ຢຸດອະດີດ ຢຸດອະນາຄົດ. ຢູ່ກັບລົມຫາຍໃຈ. ຢ່າສົນໃຈອີ່ຫຍັງ. ເອີ້ນວ່າພື້ນຖານຂອງຄົນມາຝຶກໃໝ່ ເອີ້ນວ່າພື້ນຖານຂອງໃຈ. ເຮົາຊິຝຶກໃໝ່ ເຮົາຊິເປັນຜູ້ດີ ເຮົາກໍຕ້ອງອ່ອນນ້ອມກ່ອນ, ຝຶກຄວາມອ່ອນນ້ອມຖ່ອມຕົນ. ເຫັນບໍ່ນັ້ນ ເຂົາຊິເບັດເຫຼັກຫັ້ນນະ ເຂົາຊິຕີຝ້າຕີເບັດອີ່ຫຍັງຕ່າງໆ ເຂົາກໍຍັງໄດ້ເລົາອັນນັ້ນ ເຜົາ ມາເຜົາມັນກ່ອນ ເຜົາມັນໃຫ້ມັນອ່ອນໆ ຫຼັງຈາກມັນອ່ອນແລ້ວກໍເບັດໄປເບື້ອງໃດກໍໄດ້ ຕາມທີ່ເຂົາຕ້ອງການຢາກໃຫ້ມັນໄປ. ຄືຕົ້ນໄມ້ຄືກັນ ມັນຍັງ ມັນອ່ອນໆນີ້ ເຮົາເອົາໄປພາດຢູ່ໃສມັນກໍໄປ ເອົາໄປວາງຢູ່ໃສມັນກໍໄປ. ແຕ່ຄັນໄມ້ແຂງໄມ້ແກ່ແລ້ວ ເຮົາກອງມັນໄປ ມັນກໍດັນກັບມາຄືນ ມັນເບັດບໍ່ໄປ. ເອີ້ນວ່າມັນແກ່ກາຍຍາມເບັດ ແກ່ກາຍຍາມທີ່ຈະຝຶກຊັ້ນນະ. ເຮົາຄືກັນແຫຼະ ຍັງນ້ອຍໆຈັ່ງຊີ້ນີ້ ສ່ຳເປັນໄວທີ່ຕ້ອງການຈະຮຽນຮູ້ ເປັນໄວທີ່ຈະສຶກສາ ກໍຕ້ອງ ເອີ້ນວ່າຕ້ອງອ່ອນນ້ອມຖ່ອມຕົນກ່ອນນະ. ຫຼັງຈາກເຮົາອ່ອນນ້ອມຖ່ອມຕົນ ອ່ອນກ່ອນ ແລ້ວກະເຮົາມາຝຶກແລ້ວມັນກໍຊິງ່າຍ. ເຊັ່ນຄູບາອາຈານເພິ່ນບອກວ່າ ເຮັດຈັ່ງຊີ້ເດີ ຢູ່ຈັ່ງຊີ້ ໄປຈັ່ງຊີ້ ກະທຳຈັ່ງຊີ້. ຄັນຄົນອ່ອນນ້ອມກະຟັງ, ຄັນຄົນອ່ອນນ້ອມຖ່ອມຕົນກະປະຕິບັດຕາມ. ພາສາລາວເຮົາວ່າຟັງຄວາມ. ແຕ່ບາງຄັ້ງມັນກະເຮັດບໍ່ໄດ້ເດ້. ແຕ່ເຮົາກໍຕ້ອງສູ້ຊັ້ນນະ, ເຮົາຕ້ອງອົດຕ້ອງທົນຊັ້ນນະ. ເພາະວ່າຕາມອະນຸໄສ ຫຼືວ່າຄວາມຊິນເຄີຍຂອງເຮົາຊີ້ ຄວາມຕາມໃຈຂອງເຮົາຊີ້ ມັນຈະບໍ່ຢາກເຮັດ. ມັນເປັນທຳມະຊາດຂອງມັນອັນໜຶ່ງ ເອີ້ນວ່າອະນຸໄສສັນຍາ ສັນດານເກົ່າ. ຄັນພາສາທາງທຳວ່າກິເລດເກົ່າ ມັນແຝງຕົວມານຳເຮົາ ມັນແຝງມາຕະຫຼອດຊັ້ນນະ. ມັນແຝງມາຕັ້ງແຕ່ເຮົາເກີດຂຶ້ນມາພຸ້ນແຫຼະ. ມັນຕິດມາຕະຫຼອດເດ້. ມັນເປັນທຳມະຊາດຂອງໃຈຈັ່ງຊັ້ນ ເອີ້ນວ່າຢ່າງໃຈນະ. ມັນເປັນທຳມະຊາດ ກໍໄດ້ອຸປະມາ ອຸປະໄມເໝືອນນ້ຳ. ທຳມະດາຂອງນ້ຳນີ້ ມັນຈະຊອບ ມັນຈະມັກໄຫຼລົງຕ່ຳ ມັນຈະໄຫຼລົງຕ່ຳໄປເລື້ອຍໆ. ໃຈເຮົາຄືກັນເດ້ ກິເລດຂອງເຮົາຄືກັນ ມັນຈະມັກໄຫຼລົງຕ່ຳ ໄຫຼໄປທາງທີ່ຊົ່ວ. ຄືຫຼວງປູຊາເພິ່ນວ່າ ພໍ່ແມ່ຄູບາອາຈານເພິ່ນວ່າ ຖ້າມີ ຖ້າບຸກຄົນສະຫຼາດ ຄືພວກເຮົາຊິເລີ່ມສະຫຼາດແລ້ວ ມາວັດມາວາຊິ ມາທວນກະແສ ມາຕ້ານແຮງດັນ ມາຕ້ານກະແສນ້ຳ ກະແສນ້ຳທີ່ມັນຊອບໄຫຼລົງຕ່ຳໆ ມັກໄຫຼລົງຕ່ຳໆ ອັນນີ້ເຮົາມາຕ້ານມັນ. ໃຫ້ຫຍັງລະຕ້ານ ເຮົາກໍຫາ ຄືອຸປະມາເໝືອນຄູບາພາເຮັດຝາຍຕັນນ້ຳຫັ້ນແຫຼະ ພາເຮັດຝາຍຕັນຫ້ວຍແຫຼະ. ຝາຍຕັນມັນໄວ້ ແລ້ວກະເຮົາກະເອົານ້ຳມັນໄປໃຊ້. ບາງຄັ້ງຄັນເຮົາໃຊ້ເປັນ ເຮົາກະເອົາປາມາປ່ອຍ ເອົາປາມາປ່ອຍ ແລ້ວກະເຮັດນ້ຳຕົກໃຫ້ມັນໄຫຼ ແລ້ວກະຟັງສຽງມັນ ໄຫຼຟັງສຽງມັນ ແລ້ວກະບາງຄົນມັກສະຫງົບ ມັກສຽງທຳມະຊາດ ມັກສຽງນ້ຳຕົກ ກໍໄປນັ່ງສະມາທິໃກ້ໆ ນັ່ງຟັງສຽງ ມັນກະ ໂອ້ຍ ແບບພິຈາລະນາທຳມະຊາດໄປນຳຊັ້ນນະ ມັນກໍໄດ້ບັນຍາກາດ. ຫຼືບາງຄົນບໍ່ເຮັດຈັ່ງຊັ້ນ ກໍຕັນນ້ຳ ກໍເອົານ້ຳໄປໃຊ້ ເອົາໄປເຮັດຊົນລະປະທານ ເອົາໄປຫົດຜັກ ຫົດໝາກກາເຟ ຫຼືວ່າເອົາໄປໃຊ້ ເອົາໄປສອຍ ຕັກກິນຕັກອາບ ຫຼືບໍ່ຊັ້ນກໍຕ້ານເຮັດພະລັງງານກະແສໄຟຟ້າ. ໂອ້ ປະໂຫຍດຫຼາຍໃນການທີ່ເຮົາຈະໃຊ້ນ້ຳນະ. ບັດນີ້ນ້ອມເຂົ້າມາທາງໃຈເຮົາຊີ້ນະ ປົກກະຕິແລ້ວໃຈເຮົາມັນຈະມັກໄຫຼໄປໃນທາງກິເລດ ໄຫຼໄປສິ່ງຕ່ຳຊາມ ຄວາມເຮົາຊິນເຄີຍອີ່ຫຍັງມັນກໍໄຫຼໄປ. ຄັນເຮົາບໍ່ປະຕິບັດ ຄັນເຮົາຢູ່ຊື່ໆ ມັນກໍມັກກໍໄຫຼໄປ ໄຫຼໄປຕະຫຼອດ ໄຫຼໄປທຸກວິນາທີ. ມັນກໍໄຫຼຂອງມັນຈັ່ງຊັ້ນແຫຼະ ນ້ຳຄືກັນ ມັນກໍໄຫຼ ຊິອີ່ຫຍັງມາ ມັນກໍໄຫຼ. ໃຈເຮົາຄືກັນ ມັນກໍໄຫຼຢູ່ຫັ້ນແຫຼະ ໄຫຼໄປທາງທີ່ຕ່ຳຫັ້ນແຫຼະ ເປັນທຳມະຊາດຂອງມັນ. ບັດນີ້ເຮົາມາຕ້ານມັນດ້ວຍການທີ່ຝຶກສະຕິ ຢູ່ກັບລົມຫາຍໃຈ ເອີ້ນວ່າທວນກະແສຂອງໃຈ ຕ້ານໃຈ ຢູ່ກັບກາຍ ຢູ່ກັບອະໄວຍະວະຕ່າງໆ ຢູ່ກັບຂົນກໍໄດ້ ຢູ່ກັບຜົມ ເລັບ ແຂ້ວ ໜັງກໍໄດ້ ຫຼືວ່າຢູ່ກັບລົມຫາຍໃຈກໍໄດ້ ເອົ້າ ຢູ່ກັບພຸດໂທກໍໄດ້. ນີ້ເອີ້ນວ່າເຮົາຕ້ານມັນແລ້ວ ຕ້ານໃຈແລ້ວ. ຫຼັງຈາກເຮົາຕ້ານມັນໄດ້ສ່ຳນີ້ ຖ້າມັນສະຫງົບນິ່ງ ຖ້າມັນສະຫງົບນິ່ງ ເຮົາຊິເອົາມາໃຊ້ງານມັນແລ້ວບັດນີ້. ເອີ້ນວ່າຄຸນຄ່າແກ່ການໃຊ້ງານຂອງມັນ. ເຮັດຫຍັງລະ? ໃຊ້ງານທາງດ້ານໃຈ. ເຮົາຊິເຫັນມັນວ່າ ພາສາຕາມທຳມະຊາດຂອງໃຈ ມັນມັກໄຫຼໄປທາງຕ່ຳ ຄືທາງທີ່ຊົ່ວ ຄືທາງອະບາຍະມຸກ. ເຊັ່ນວ່າ ມັນມັກຫຼິ້ນເກມ ຫຼິ້ນໂທລະສັບ ເບິ່ງໜັງ ຟັງເພງ ຟັງສຽງ ຈັ່ງຊັ້ນຈັ່ງຊີ້. ຄວາມຊິນເຄີຍຂອງມັນ ມັນພາສາແຕ່ລະມື້ແຕ່ລະວັນເຮົາເຮັດຫຍັງ ເຮົາເບິ່ງໂລດ ໃຈເຮົາມັກ ມັນໄຫຼໄປຈັ່ງຊັ້ນ ມັນຄວາມຊິນເຄີຍມັນຈະເຮັດຈັ່ງຊັ້ນ. ແຕ່ບາງຄົນກໍມັກເບິ່ງໜັງ ເອົາ ເບິ່ງເອົາຢູ່ແຫຼະ ຫຼົງໄຫຼໃນໜັງນີ້ນະ ຟິນ ເອົາໃຈໄປຝາກໄວ້ກັບໜັງຊັ້ນນະ. ເບິ່ງແລ້ວຄັນບໍ່ຮອດຊົ່ວໂມງ ເອົາຕົວຢ່າງວ່າ ບາງຄັ້ງຄັນເຮົາເບິ່ງໜັງ ມັນເປັນຈັນອັງຄານຊັ້ນ ຫຼືວ່າສຸກເສົາທິດຊັ້ນ ມັນເປັນໜັງຊ່ອງ 3 ຊ່ອງ 7 ຫຍັງຕ່າງໆ. ບາງຄັ້ງແຕ່ກ່ອນມັນຈະມີຈັ່ງຊັ້ນ ແຕ່ວ່າດຽວນີ້ມັນເປັນໜັງສຸດເລື່ອງ ເບິ່ງ ຄັນມີອີ່ຫຍັງມາຂັ້ນຫັ້ນນະ ຕົວຢ່າງວ່າ ມີ ມັນໂຄສະນາຂັ້ນບໍ່ ຫຼືວ່າມັນຢຸດຫຼິ້ນ ອາທິດໜ້າມັນກໍຫຼິ້ນອີກຊັ້ນ ໃຈເອົາແລ້ວບາດນີ້ ໂອ້ຍ ລໍຄອຍ ໃຈເອົາແລ້ວ ກະວົນກະວາຍ ໂອ້ຍ ຄຶດຮອດແລ້ວ ມື້ໃດເດມັນຊິມາຫຼິ້ນອີກ ມື້ໃດເດມັນຊິຕໍ່ອີກ ນັ່ງຄອງຄອຍຢູ່ ໃຈກໍບໍ່ເປັນສຸກເດ້ ກະວົນກະວາຍຢູ່ເດ້ ນັ້ນເປັນເຫດເປັນປັດໄຈທີ່ເຮົາເອົາໃຈອອກນອກນະ ມັນກໍເປັນອະບາຍະມຸກອີກແບບໜຶ່ງຄືກັນນີ້ ເຮັດໃຫ້ເຮົາກະວົນກະວາຍ ກະສັບກະສ່າຍຢູ່ ໃຈເປັນສະມຸໄທສົ່ງອອກອີກ. ບາດນີ້ປະເພດເກມຄືກັນ ເກມບາງຄົນກໍມັກຫຼິ້ນເກມ ເກມແລ້ວກໍຍິງກັນ ຍິງ ເມື່ອເຂົາຍິງເຈົ້າຂອງກໍອາລົມວູບມາ ຄ້າຍໆຄືຢາກຮ້າຍນະ ເປັນເຫດຄືກັນອີກໄດ໋ ເປັນພະລັງງານອັນໜຶ່ງອີກ ໃຈເຮົາມັນຄິດ ຄິດມີແຕ່ຢາກຊະນະ ຄິດອາຄາດ ຄິດນັ້ນຄິດນີ້ນະ ມັນກໍບໍ່ໄດ້ດັ່ງໃຈ ບາງຄັ້ງ ບາງຄັ້ງກໍຫຼິ້ນເບິດມື້ເບິດເວັນ ໂດຍບໍ່ຮູ້ການຮູ້ເວລາຊະ ກໍເປັນອະບາຍະມຸກອີກແບບໜຶ່ງມາໃໝ່ອີກນະ. ແຕ່ວ່າຮູບ ສຽງ ກິ່ນ ລົດ ຫຍັງຕ່າງໆ ສິ່ງທີ່ມັນແຝງຢູ່ໃນເຫຼົ່ານັ້ນນະ ຄວາມຊິນເຄີຍຂອງເຮົາຈັ່ງຊັ້ນນະ ບາງຄົນກໍມັກໄປທ່ຽວ ຕົກຄ່ຳມາແລ້ວ ໂອ້ຍ ແຕ່ງຕົນແຕ່ງໂຕ ອາບນ້ຳແຕ່ວຽງຕາເວັນແລ້ວໄປແລ້ວບັດນີ້ ຄັນບໍ່ໄດ້ໄປກໍນອນບໍ່ຫຼັບແຫຼະ ນອນບໍ່ຫຼັບ ຄັນບໍ່ໄດ້ເຫັນຮ້ານ ຄັນບໍ່ໄດ້ເຫັນໝູ່ຄູ່ ຄັນບໍ່ໄດ້ດັບຈອກ ຄັນບໍ່ໄດ້ໄປສິ່ງເຫຼົ່ານັ້ນນະ ໃຈມັນອອກນອກ ໃຈມັນຢູ່ບ່ອນອື່ນຈັ່ງຊັ້ນນະ ເອີ້ນວ່າຄວາມຊິນເຄີຍ. ບາງຄົນກໍບໍ່ເຮັດຈັ່ງຊັ້ນ ກໍໄປແນວອື່ນອີກ ບາງຄົນຊອບໄປຫາຍິງຫາຫຍັງກໍໄປແບບນັ້ນ ຄວາມຊິນເຄີຍຈັ່ງຊັ້ນ ຫາລ່າເນື້ອ ຫາຕຶກເບັດ ຫາເຍືອງ ຫາໄຕ່ກົບໄຕ່ຂຽດ ແບບສິ່ງທີ່ໃຈມັນເຄີຍ ໃຈມັນຊິນເຄີຍນະ ມັນເປັນອະນຸໄສອີກອັນໜຶ່ງ. ບັດນີ້ເຮົາມາຢູ່ກັບລົມຫາຍໃຈ ເອີ້ນວ່າມາທວນມັນ ມາຕ້ານມັນ. ຫຼັງຈາກເຮົາຢູ່ນຳລົມຫາຍໃຈແລ້ວ ເຮົາຊິຮູ້ສຶກວ່າມັນສະຫງົບ ມັນສະຫງົບ ມັນວາງເບົາ ມັນວາງເບົາ ມັນເຫັນວ່າ ພິຈາລະນາ ໂອ້ ສິ່ງນີ້ມັນເປັນໂທດ ສິ່ງທີ່ເຮົາເຄີຍເຮັດມາຕະຫຼອດຊັ້ນນະ ມັນເປັນໂທດ ຄືໂທດກໍຄືເປັນບາບ ເມື່ອມັນເປັນບາບ ເຫດມາຂອງບາບກໍຄືອີ່ຫຍັງລະ? ຜົນຂອງມັນກໍຄືຄວາມທຸກນະ. ໂອ້ ສະເພາະວ່າເຮົາທຸກຕະຫຼອດ ສະເພາະວ່າເຮົາເປັນຈັ່ງຊີ້ຕະຫຼອດເດ້ ຍ້ອນວ່າເຮົາເຮັດເຫດ ເຮັດສິ່ງເຫຼົ່ານັ້ນນະ ໃຈມັນພິຈາລະນານະ ໃຈມັນເຫັນຄຸນແລະໂທດນະ ນະ. ເມື່ອມັນຮູ້ວ່າສິ່ງທີ່ເຮົາເຄີຍເຮັດຕະຫຼອດມັນເປັນໂທດ ມັນກໍຢຸດຊັ້ນນະ. ມັນຢຸດໄດ້ ມັນຢຸດໄດ້ ມັນກໍມາພິຈາລະນາສິ່ງທີ່ໃໝ່ໆ ຊີ້ ຕົວຢ່າງວ່າເຮົາເຄີຍເຮັດຕົວນັ້ນຜ່ານມາ ມັນເປັນປະໂຫຍດນະ ມັນເປັນປະໂຫຍດ ເຮົາກໍເຮັດມັນຕໍ່ໄປຊັ້ນນະ. ເຮົາກໍເຮັດມັນຕໍ່ໄປ ເມື່ອເຮົາເຮັດມັນຕໍ່ໄປຊັ້ນ ມັນກໍເປັນອະນຸໄສ ເປັນຄວາມຊິນເຄີຍອີກ ເຮັດໃຫ້ເຮົາມີພະລັງອີກຕໍ່ໄປ ຄືເຮົາໃຊ້ງານຂອງໃຈນັ້ນແຫຼະ. ເຮົາກໍເຮັດມັນຊ້ຳໆຊາກໆອີກ. ນີ້ແຫຼະ ການທີ່ເຮົາຝຶກໃຈວ່າ ເຮົາເອົາມັນໄປໃຊ້ງານນະ ເຮົາເຮັດມັນຕະຫຼອດຊ້ຳໆຊາກໆ ເມື່ອເຮັດຕະຫຼອດຊ້ຳໆຊາກໆ ຄວາມດີມັນກໍ ຜົນການຕອບແທນຂອງມັນກໍຄືຄວາມສຸກ ມັນກໍເຮັດໃຫ້ເຮົາສຸກຊ້ຳໆຊາກໆອີກ ມັນກໍດີຂຶ້ນຕະຫຼອດ ວ່າຊັ້ນນະ. ນີ້ຄືການໃຊ້ງານຂອງໃຈ ຄືການໃຊ້ງານຂອງການຝຶກຊັ້ນນະ ນະ ເປັນເໝືອນເຮົາໃຊ້ງານນ້ຳຫັ້ນແຫຼະ ເຮົາໃຊ້ດີມັນກໍດີຊັ້ນນະ. ແຕ່ຖ້າເຮົາປ່ອຍມັນໄຫຼໄປ ມັນກໍໄຫຼຖິ້ມຊື່ໆ ມັນບໍ່ມີປະໂຫຍດຫຍັງ ມັນກໍເສຍໄປ ຊິມີແຕ່ເສຍ ເສຍໄປ ມັນກໍແຫ້ງແລ້ງໄປ ເບິດໄປ. ອັນນີ້ຄືກັນແຫຼະ ໃຈເຮົາຄືກັນ ຈາກທີ່ເຮົາບໍ່ເຄີຍຝຶກ ມັນກໍໄຫຼໄປຕາມກິເລດ ຕາມອະນຸໄສເກົ່າ ຄວາມຊິນເຄີຍເກົ່າ ຄວາມຊົ່ວທີ່ມັນເຄີຍທຳມາແຕ່ກ່ອນ ເຄີຍລັກ ເຄີຍຂີ້ລັກ ມັກສົກຈົກຫໍ່ຫຍັງຕ່າງໆ ມັກຂ້າ ມັກຮ້າຍ ມັກໂກດ ມັກບຽດບຽນ ມັກເວົ້າຄຳຫຍາບ ຄຳເພ້ອເຈີ້ ມັກບໍ່ເວົ້າຄຳຈິງຊະ ມັກດື່ມຂອງມຶນເມົາຊະ ມັກທ່ຽວກາງຄືນ ມັກຈັ່ງຊັ້ນຈັ່ງຊີ້ ສາລະພັດມັກ. ເຮົາເຮັດຈັ່ງຊັ້ນ ຈັ່ງຊັ້ນ ຈັ່ງຊັ້ນ ຊ້ຳໆຊາກໆ ມັນກໍເປັນເຫດເປັນປັດໄຈໃຫ້ເຮົາຕົກຕ່ຳເລື້ອຍໆ ເລື້ອຍໆ ເໝືອນນ້ຳມັນຕົກຕ່ຳເລື້ອຍໆ ສຸດທ້າຍກໍຜົນຂອງມັນກໍມີແຕ່ທຸກ ມີແຕ່ບາບ ບາບຕະຫຼອດ ໃຈມັນກໍບາບຕະຫຼອດ ມັນກໍທຸກຕະຫຼອດຊັ້ນແຫຼະ ສຸດທ້າຍກໍຕົກນະລົກໝົກໄໝ້ ຮ້ອນຮົນ ໂອ້ຍ ອັນຊີ້ແຫຼະ ເອີ້ນວ່າເຫດ ແລະ ປັດໄຈນະ. ສະນັ້ນເຮົາມາຕ້ານໃຈ ມາທວນກະແສມັນ ນັ່ງ ມັນຢາກລຸກກໍບໍ່ໃຫ້ມັນລຸກ ມັນຢາກໄປໃສກໍບໍ່ໃຫ້ມັນໄປ ລອງຂັດ ລອງທວນ ລອງກະແສຊີ້ ໂດຍການຢູ່ກັບພຸດໂທ ຈັ່ງຊີ້ນະ ຢູ່ກັບອານາປານະສະຕິຊີ້ ຢູ່ກັບລົມຫາຍໃຈຊີ້ ຝຶກມັນຈັ່ງຊີ້ແຫຼະນະ ເອີ້ນວ່າເຫດ ແລະ ປັດໄຈທີ່ເຮົາຕ້ອງເປັນຄົນອ່ອນນ້ອມຖ່ອມຕົນກ່ອນຊັ້ນນະ. ເມື່ອອ່ອນນ້ອມຖ່ອມຕົນທາງດ້ານຮ່າງກາຍ ແລ້ວກະອ່ອນນ້ອມຖ່ອມຕົນທາງດ້ານຈິດໃຈຊັ້ນນະ. ຈິດໃຈນີ້ຄັນເຮົາເບັດ ຄັນເຮົາຝຶກມັນ ມັນກໍອ່ອນນຳ. ອ່ອນກໍຄືມັນຈະຄິດໄປທາງ ມັນຈະຮູ້ຈະເຫັນດີ ຄິດໄປ ມັນວ່າ ມັນກໍບອກຟັງ ບອກວ່າ ຕົວຢ່າງວ່າເຮົາຊິຄິດອີ່ຫຍັງ ມັນກໍຄິດໄປທາງດ້ານຄວາມດີຊັ້ນນະ. ບັງຄັບມັນໃຫ້ມັນຄິດທາງດ້ານຄວາມດີ ເມື່ອມັນບັງຄັບມັນໄດ້ຕະຫຼອດ ມັນກໍເປັນຄວາມຊິນເຄີຍກັນໄດ໋. ການທີ່ຝຶກໃຈຢູ່ທີ່ການບັງຄັບຊັ້ນນະ. ສັງເກດເບິ່ງ ຄັນເຮົາບໍ່ຝຶກຈັ່ງຊີ້ນີ້ ຄືເຄີຍເວົ້າຜ່ານມາຫັ້ນແຫຼະ ໃຈເຮົາມັນຊອບໄຫຼໄປຂອງທີ່ຕ່ຳ. ສະນັ້ນ ການຝຶກ ການປະຕິບັດນີ້ເປັນສິ່ງຈຳເປັນ. ບໍ່ແມ່ນວ່າຢູ່ຊື່ໆມັນຊິດີເດ້. ຢູ່ຊື່ມັນກໍເປັນຈັ່ງຊັ້ນແຫຼະ ມັນກໍຢູ່ຊື່ໆ ຄືຄວາມໝາຍວ່າຢູ່ຊື່ກໍມັນບໍ່ເກີດ ບໍ່ພັດທະນາ ບໍ່ງອກງາມຫັ້ນນະ. ມັນກໍຢູ່ຊື່ໆ ກໍຄືຢູ່ໃນຈຸດເກົ່າຫັ້ນແຫຼະ. ຈາກຄວາມເປັນສັດເດຍລະສານ ມັນກໍຍັງເປັນສັດເດຍລະສານວັນຍັງຄ່ຳ. ຈາກໃຈທີ່ເຮົາຫຍາບຊ້າຊັ້ນນະ ມັນກໍຍັງເປັນຫຍາບຊ້າວັນຍັງຄ່ຳຈັ່ງຊັ້ນແຫຼະ. ແຕ່ລະຄົນນີ້ມັນບໍ່ໄດ້ມີດອກດີ ມັນຕ້ອງຜ່ານການຝຶກກ່ອນ ມັນຈັ່ງດີ. ອີ່ຫຍັງຄືກັນ ແມ້ແຕ່ໄມ້ ແມ້ແຕ່ຫຍັງຕ່າງໆ ມັນຕ້ອງເລົາ ຕ້ອງເຊາະ ຕ້ອງຂັດ ຕ້ອງເກົາກ່ອນ ມັນຈັ່ງກ້ຽງ ຈັ່ງງາມ ຈັ່ງດີຊັ້ນນະ ຈັ່ງຄວນແກ່ການໃຊ້ງານຂອງມັນນະ. ບໍ່ແມ່ນວ່າຈັບມາໂລດ ຊິໃຊ້ງານມັນໂລດໄດ້ ຕ້ອງເຊາະມັນກ່ອນ ອະນາໄມມັນກ່ອນ ຂັດຖູມັນກ່ອນ ມັນຈັ່ງເຂົ້າລະບຽບ. ຕົວຢ່າງວ່າ ເຫັນບໍ່ ເຂົາເຮັດຜະໜັງ ຕອນແລກໆມັນກໍເປັນທ່ອນ ທ່ອນໃຜທ່ອນມັນ ບາດນີ້ເຂົາເອົາມາເຂົ້າໂຮງເຟີນີເຈີ ເຮັດໃຫ້ມັນສະເໝີກັນ ເຮັດໃຫ້ມັນລະອຽດສ່ຳກັນກ່ອນ ມາຂັດ ແລ້ວມັນຈັ່ງເຂົ້າກັນ ແນບຕິດກັນ ໄມ້ແປ້ນ ເຫັນບໍ່? ແຜ່ນມັນກໍຕ້ອງຂະໜາດສ່ຳກັນ ຄວາມຍາວກໍສ່ຳກັນ ຄວາມກວ້າງກໍສ່ຳກັນ ມັນຈຶ່ງແມ່ນ. ອັນນີ້ກັນເດີ ເຮົາກໍຕ້ອງມາຂັດ ມາເກົາ ມາຝຶກ ມາຫັດມັນ ໃຫ້ມັນເປັນລະບຽບ ມັນຈຶ່ງເຂົ້າກັນໄດ້. ເມື່ອມັນເຂົ້າກັນໄດ້ ໃຈມັນກໍຢູ່ສະບາຍຊັ້ນນະ. ມັນບໍ່ມີຕົວໃດເກະກະນະ ມັນບໍ່ມີອີ່ຫຍັງເກະກະ ມັນເປັນລະບຽບ ຄົນໃຊ້ງານມັນກໍດີຊັ້ນນະ ເຮົາໃຊ້ງານມັນ ມັນກໍດີຊັ້ນນະ. ຄືຄວາມໝາຍວ່າໃຈຂອງເຮົານີ້ໃຊ້ງານມັນກໍດີ ໃຊ້ງານມັນກໍເປັນລະບຽບຮຽບຮ້ອຍຊັ້ນນະ. ອັນນີ້ເວົ້າເລື່ອງການຝຶກໃໝ່ ຄືສັງກະລີມາໃໝ່ບາດນີ້ ກະອົດທົນເອົາແຫຼະ ມາຝຶກ ມາຫັດ ມາປະຕິບັດເອົາ ມີເວລາກະມາໄຫວ້ພະສວດມົນນຳເພິ່ນ ຊ້າຕາມວຽກ ຊ້າຕາມໜ້າທີ່ຂອງເຮົາຫັ້ນ ມັນບໍ່ໄດ້ມາດອກ. ເຮົາກໍຕ້ອງຈັດການເອງ ເຮົາກໍຕ້ອງຈັດການເວລາເອົາ. ຕົວຢ່າງວ່າເຮົາຊິມີເວລາ ຕົວຢ່າງວ່າຄູບາອາຈານເພິ່ນສວດມົນ 6-7 ໂມງຈັ່ງຊີ້ ເຮົາກໍຕ້ອງໃຫ້ມັນແລ້ວກ່ອນຊັ້ນນະ. ຄືຄວາມໝາຍວ່າໃຫ້ຄວາມສຳຄັນແກ່ເວລາ ແລ້ວກ່ອນ ແລ້ວກໍກຽມໂຕມາຊັ້ນນະ. ຄັນຕາມຊ້າວ່າມັນກໍບໍ່ແລ້ວຈັກເທື່ອ ແລ້ວຫຼືບໍ່ແລ້ວ ເຮົາກໍຖິ້ມປະໄວ້ຫັ້ນແຫຼະ ໄປທຳໜ້າທີ່ຂອງເຮົາ ສ້າງຄວາມດີກ່ອນຊັ້ນນະ. ເຮັດວຽກເຮັດງານ ສ້າງຄວາມດີໄປນຳພ້ອມໆກັນ ວຽກເຮົາກໍເຮັດ ຄວາມດີເຮົາກໍເຮັດຊັ້ນນະ. ນີ້ແຫຼະ ເຂົາຈຶ່ງວ່າເຮົາມັນຕ້ອງໃຫ້ມັນໄດ້ທັງໂລກແດ່ ແລ້ວກໍໃຫ້ມັນໄດ້ທັງທຳແດ່. ບໍ່ແມ່ນວ່າຊິເອົາໝົກໝຸ່ນແຕ່ທາງໂລກຢ່າງດຽວ ຄືການທຳມາຫາກິນ ລ້ຽງປາກລ້ຽງທ້ອງຢ່າງດຽວ. ແຕ່ສິ່ງທີ່ມັນບໍ່ເປັນຢ່າງດຽວຄືຫຍັງ? ຄືຄວາມທີ່ເຮົາເບິດເວລາໄປ ທີ່ຊີວິດເຮົາມັນເບິດໄປ ທີ່ຊີວິດເຮົາມັນສັ້ນລົງ ສັ້ນລົງ ຈາກອາຍຸ 10-20 ປີ ມັນກໍເພີ່ມຂຶ້ນ ເພີ່ມຂຶ້ນ. ສິ່ງທີ່ມັນເຫຼືອກໍຄືອາຍຸ ມັນກໍສັ້ນ ສິ່ງທີ່ເບິດໄປກໍຄືການເວລາຊັ້ນນະ. ມັນກໍເບິດໄປ ເບິດໄປ ເວລາມັນກືນກິນ ກືນກິນ ກິນ ຈາກ 20 30 40 50 ສຸດທ້າຍກໍຕາຍ ເບິດໄປ. ມັນເບິດໄປ ອະນຸໄສເກົ່າ ຄວາມເປັນເປດໃນໃຈຂອງເຮົາ ມັນກໍຍັງຝັງຢູ່ຄືເກົ່າ. ມັນກໍຍັງເປດ ຍັງວັນຍັງຄືນຢູ່ ຄືຄວາມໂລບ ຄືຄວາມຢາກມີ ຢາກດີ ຢາກເດັ່ນ ຢາກດັງ ຢາກສາລະພັດແຫຼະ. ຢາກ ມັນເປັນເປດ ມັນກໍເຝົ້າຊັບສົມບັດຢູ່ບ່ອນຫັ້ນແຫຼະ ບ່ອນເຮົາຫາຫັ້ນແຫຼະ ມັນກໍກັງວົນຢູ່ຫັ້ນແຫຼະ ມັນກໍໝົກໝຸ່ນຢູ່ຫັ້ນແຫຼະ ມັນກໍຈົມຢູ່ຫັ້ນແຫຼະ. ບາງທີມັນກໍເກີດເປັນສັດເຝົ້າແຖວນັ້ນ ບ່ອນເຮົາຢູ່ນະ. ຈາກໃຈມັນເຄີຍເປັນສັດເດຍລະສານ ມັນກໍເຄີຍເປັນຢູ່ຫັ້ນແຫຼະ ເພາະວ່າເຮົາບໍ່ເຄີຍມາອັບເກດ ເພາະວ່າເຮົາບໍ່ເຄີຍມາພັດທະນາມັນຫັ້ນນະ. ເອີ້ນວ່າອະນຸໄສເກົ່າ ສັນດານເກົ່າ ມັນກໍເປັນຢູ່ຫັ້ນແຫຼະ ວັນຍັງຄ່ຳຍັງຄືນ. ເພາະວ່າເຮົາ ອັນນັ້ນ ໃຈເຮົານີ້ມັນເອີ້ນວ່າ ເຮົາມີກຳເກົ່າ ກຳເກົ່າເຮົາມີ ເຮົາໄດ້ຄວາມເປັນມະນຸດມາ ຄືຮ່າງກາຍຈັ່ງຊີ້ ເຮົາໄດ້ຄວາມເປັນຄົນມາຈັ່ງຊີ້. ຕົວຢ່າງວ່າມັນມາສະໜອງໃໝ່ ບາງຄັ້ງເຮົາຢູ່ໄປແຕ່ລະມື້ແຕ່ລະວັນ ບາງຄັ້ງມັນໂລບຫຼາຍເກີນໄປຊະ ມັນກໍເປັນເປດ ເອີ້ນວ່າໂກດຫຼາຍເກີນໄປຊະ ມັນກໍເປັນສັດເດຍລະສານຊະ ໂມໂຫ ຫຼືວ່າໃຈຢາກຮ້າຍ ໃຈອາຄາດຊະ ມັນກໍເປັນສັດນະລົກຊັ້ນນະ. ມັນເປັນຈັ່ງຊັ້ນໃດ ໃຈຄົນເຮົາ ມັກ ຄັນເຮົາບໍ່ຝຶກຊັ້ນນະ. ສະນັ້ນການຝຶກ ຄູບາອາຈານ ພະພຸດທະເຈົ້າເຮົາໃຫ້ຄວາມສຳຄັນໃນການຝຶກ. ອັນນີ້ກໍຝຶກຄືກັນແຫຼະ ມັນຕ້ອງຜ່ານມາຈຸດນີ້ ກໍຕ້ອງ ໃຜກໍຝຶກຄືກັນ. ຕອນແລກໆກໍຝຶກນະ ສະຫຼະເບິດທຸກຢ່າງ ຝຶກນະ ໄປຢູ່ນຳຄູບາອາຈານ ແມ້ແຕ່ສິ່ງທີ່ເພິ່ນວ່າມັນມີຄວາມກັງວົນ ມັນເຮັດໃຫ້ເຮົາມີຄວາມກັງວົນເດີ ເຊັ່ນວ່າເລື່ອງໂລກທາງນອກຈັ່ງຊີ້ ຄືໂທລະສັບບໍ ຄືຫຍັງຕ່າງໆ ຄືໄປຢູ່ນຳຄູບາອາຈານໃໝ່ໆ ຖ້າວ່າເຮົາບໍ່ໝັ້ນໃຈເຮົາ ຈັ່ງຊີ້ນີ້ ເຮົາກໍບໍ່ຕ້ອງຫຼິ້ນ ເພາະວ່າມັນຊິເຮັດໃຫ້ເຮົາ ກໍ່ກວນເຮົາ ກໍຄືຊິເຮັດໃຫ້ໃຈເຮົາອອກນອກຊີ້ນະ ເຮົາກໍບໍ່ຕ້ອງຫຼິ້ນ. ບໍ່ແມ່ນວ່າຫ້າວປຶ້ງໆໃສ່ມັນບໍ່ໄດ້ເດ້. ຫ້າວປຶ້ງໆໃສ່ມັນກໍຄືໃຈເຮົາມັນກໍສົ່ງອອກນອກຕະຫຼອດ ສົ່ງອອກນອກຕະຫຼອດ ແລ້ວມັນກໍຊິເຮັດໃຫ້ເຮົາຕົກຕ່ຳຕະຫຼອດນະ. ມັນບໍ່ແມ່ນຂອງດີຄືກັນເດ້ ໂທລະສັບນີ້ ມັນກໍເອີ້ນວ່າຫຼຽນກໍມີສອງໜ້າຊັ້ນນະ. ເມື່ອເຮົາໃຊ້ງານບໍ່ດີ ມັນກໍເຮັດຫາໂທດມາໃຫ້ເຮົາຊັ້ນນະ. ເມື່ອເຮົາມີປັນຍາດີ ເຮົາຄູ່ຄວນແກ່ການໃຊ້ມັນ ເຮົາກໍໃຊ້ຊັ້ນນະ. ໄປຢູ່ນຳຄູບາອາຈານ ໂອ້ ເພິ່ນບໍ່ໃຫ້ໃຊ້ເດ້ ປີ 2 ປີ 2 ປີກວ່າ ຈັ່ງໄດ້ຈັບໂທລະສັບຖິ້ມແຫຼະ ຖິ້ມ ບໍ່ໄດ້ໃຊ້. ຕັ້ງຕໍ່ພາວະນາແຕ່ລະມື້ແຕ່ລະວັນ ຂັດເກົາເຈົ້າຂອງ ຝຶກ ເອີ້ນວ່າເບັດເຈົ້າຂອງ ຫັດເຈົ້າຂອງ ຂັດເກົາເຈົ້າຂອງ ອີ່ຫຍັງຄູບາອາຈານເພິ່ນບອກ ກໍຟັງຄວາມເພິ່ນນະ. ເພິ່ນບອກໄປຊ້າຍ ເຮົາກໍໄປຊ້າຍ ເພິ່ນບອກໄປຂວາ ກໍໄປຂວາ. ວ່າແມ່ນວ່າຊິດື້ຊິດຶງ ຕໍ່ໜ້າເພິ່ນກໍດີຢ່າງໜຶ່ງ ບັດລັບຫຼັງເພິ່ນເປັນຢ່າງໜຶ່ງອີກ ກໍບໍ່ໄດ້ອີກ ວ່າຊັ້ນນະ. ກ່ອນເຮົາຊິດັບຊິດີ ກ່ອນເຮົາຊິໄດ້ ຈິດໃຈເຮົາຊິຮູ້ວ່າສະພາວະໃຈຂອງເຮົາເປັນຈັ່ງໃດ ການຮູ້ສະເພາະຕົນເປັນປັດຈະຕັງວ່າເປັນຈັ່ງໃດ ມັນກໍເປັນຂອງສະເພາະຕົນຈັ່ງຊີ້ນະ. ເຮົາກໍຕ້ອງເບິ່ງເຈົ້າຂອງເອງຊັ້ນນະ ຊ່ວຍເຈົ້າຂອງເອງ ວ່າຕົວເອງ ຈິດໃຈຕົວເອງຍັງເປັນເປດ ຈິດໃຈຕົວເອງຍັງເປັນສັດເດຍລະສານ ຍັງເປັນສັດນະລົກ ເປດອະສຸລະກາຍຢູ່ບໍ່ຊັ້ນນະ. ເຮົາມາເບິ່ງໃຈເຮົາ ຍັງເບິ່ງໃຈເຮົາໄດ໋ ບໍ່ແມ່ນວ່າບໍ່ພັດທະນາຈັ່ງຊັ້ນຈັ່ງຊີ້ ບໍ່ພັດທະນາແລ້ວກໍຍັງກັບໄປຫາສິ່ງເກົ່າໆເດີມໆ ຊ້ຳໆຊາກໆຢູ່ ຊົ່ວໆຢູ່ເດີ. ຄືບາງຄົນມີກໍເອົາມາໃຊ້ ມັນບໍ່ເກີດປະໂຫຍດ ມີເອົາມາທຳລາຍເຈົ້າຂອງ ມັນກໍຍັງຕົກຕ່ຳຊັ້ນນະ. ໂອ້ ມັນຕ້ອງໃຊ້ອີ່ຫຍັງ ຢູ່ຫຍັງ ມັນກໍຕ້ອງມີສະຕິລະມັດລະວັງ. ຄືເຄີຍເວົ້າຜ່ານມາ ຄົນເຮົາມັນ ຄັນຄົນຂາດສະຕິ ຄັນຄົນໃຊ້ສະຕິນີ້ ເລື່ອງໃຫຍ່ມັນກາຍເປັນເລື່ອງເລັກ. ຄົນໃຊ້ອາລົມນີ້ ເລື່ອງເລັກມັນກໍກາຍເປັນເລື່ອງໃຫຍ່ຊັ້ນນະ. ຄົນຂາດສະຕິຄືຄົນທີ່ເອີ້ນວ່າເໝືອນລົດບໍ່ມີເບກ ມັນກໍເຮັດໄປໃນຄວາມຊົ່ວ ເອົາໄປຈັບຫາຈຳຫາມໄປຄວາມຊົ່ວ ສຸດທ້າຍກໍເຮັດຕົວເອງຕົກຕ່ຳຕະຫຼອດນະ. ເປັນນັກບວດຊີ້ແຫຼະ ບາງຄັ້ງກໍຈາກການທີ່ເຄີຍເປັນພະຢູ່ດີໆ ເຄີຍເປັນເນນຢູ່ດີໆ ເຮັດຕົວເອງຜິດສິນຜິດທຳຢູ່ ໃຫ້ຕົວເອງຕົກຕ່ຳຢູ່ ເອີ້ນວ່າເຮົາຂາດສະຕິນະ ສະຕິບໍ່ດີນະ. ແທນທີ່ຊິເຮົາຮັກສາຄວາມດີຂອງເຮົາ ຊິຮັກສາຖານະຂອງເຮົາ ຊິໃຫ້ມັນສະໝ່ຳສະເໝີຊັ້ນນະ ໂດຍບໍ່ເຮັດຜິດສິນຜິດທຳເພິ່ນຊັ້ນນະ. ຄັນເຮົາຮັກສາຄວາມດີຂອງເຮົາໄວ້ສະໝ່ຳສະເໝີຊີ້ ສະແດງວ່າສະຕິຂອງເຮົາມັນດີ ສະຕິການປະຄັບປະຄອງເຮົາມັນດີ ກາຍວາຈາຂອງເຮົາດີ. ແມ່ນວ່າຄິດອີ່ຫຍັງກໍໄຫຼໄປຕາມມັນ ນັ້ນ ເອີ້ນວ່າເຮົາທວນກະແສບໍ່ໄດ້ ເຮົາບໍ່ໄດ້ພັດທະນາຕົວເອງຊັ້ນນະ. ລະມັດລະວັງໄດ໋ ຄູບາອາຈານ ຫຼືວ່ານັກປະຕິບັດທຳທັງຫຼາຍຊັ້ນນະ. ເຮົາກໍຕ້ອງປະຄັບປະຄອງຕົວເອງໃຫ້ມັນສະໝ່ຳສະເໝີ. ສິ່ງທີ່ເຮົາເຄີຍສ້າງຄຸນງາມຄວາມດີໄດ້ມາ ຄືຄູບາອາຈານເພິ່ນ ເພິ່ນບວດໄດ້ຕະຫຼອດຈົນເຖົ້າຈົນແກ່ຈົນອັນນີ້ ກໍສະແດງວ່າເພິ່ນຮັກສາຄຸນຄວາມດີຂອງເພິ່ນສະໝ່ຳສະເໝີໄດ້. ຄືບໍ່ໃຫ້ມັນນອກທຳ ບໍ່ໃຫ້ມັນນອກວິໄນ. ຄັນມັນນອກທຳນອກວິໄນແລ້ວ ໃຈມັນ ເອີ້ນວ່າມັນໄປຕິດໄປຂ້ອງຢູ່ຫັ້ນ. ໂອ້ຍ ນຶກຂຶ້ນມາຍາມໃດກໍ ໂອ້ຍ ຄວາມຊົ່ວ ຄວາມຊົ່ວຕົວນັ້ນມາແທງຫົວໃຈ. ຄວາມຊົ່ວສິ່ງດັ່ງກ່າວນັ້ນມັນບາດຫົວໃຈ ມັນກໍຢູ່ບໍ່ໄດ້ ມັນກໍຮ້ອນກໍຮົນ ມັນກໍທຸກທໍລະມານ ມັນກໍເປັນຈັ່ງຊັ້ນເດ້. ເຖິງວ່າເຮົາຕົກໃນສະຖານະຈັ່ງຊັ້ນນະ ເຮົາກໍຕ້ອງຮັກສະຖານະຂອງເຮົາໃຫ້ມັນສະໝ່ຳສະເໝີ ຮັກສາຖານະຂອງເຮົາ ບໍ່ໃຫ້ມັນຕ່ຳ. ຕົວຢ່າງວ່າຄືບາງຄົນ ຕົວຢ່າງວ່າອອກໄປແລ້ວກໍ ມັນກໍຊິເປັນເຫດເປັນປັດໄຈໃຫ້ເຮົາໄດ້ກະທຳຊົ່ວໄປເລື້ອຍໆຫັ້ນແຫຼະ. ເພາະວ່າຈິດໃຈພາສາຂອງເຮົາມັນຊອບໄຫຼລົງຕ່ຳຢູ່ແລ້ວ. ແຕ່ກ່ອນກໍເປັນສົມມຸດຕິສົງ ເປັນເນນສົມມຸດຈັ່ງຊີ້ນະ. ຕໍ່ໄປກໍເປັນຄາລະວາດ ເປັນຄາລະວາດນະ ເປັນຄົນທຳມະດາ ກໍຕໍ່ໄປເປັນເປດເປັນຜີບາດນີ້. ລະວັງໄດ໋ ຍິນບໍ່? ນັກປະຕິບັດທຳທັງຫຼາຍ ກໍມື້ນີ້ກໍເດີນທາງມາເມື່ອຍແດ່ ກໍເວົ້າທຳມະສ່ຳນີ້. ກໍຂໍອະນຸໂມທະນານຳອອກຕົນຍາດໂຍມ ຫຼືວ່າພໍ່ແມ່ຄູບາອາຈານ ແຕ່ກະຜູ້ທີ່ເທິງບ້ານ ຜູ້ທີ່ຮັບຊົມໃນການທີ່ເຮົາຟັງ ເອົາທຳມະເປັນທານ. ການຟັງທຳມັນກໍເປັນບຸນເດ້ ການໃຫ້ທຳມະມັນກໍເປັນບຸນເດ້ ທຳມະເປັນທານ. ບຸນຄຸນສິ່ງທີ່ເຮົາໄດ້ກະທຳໃນວັນນີ້ ໃນຂະນະນີ້ ຈົ່ງເປັນເຫດເປັນປັດໄຈໃຫ້ພວກເຮົາອຸທິດເຖິງເຈົ້າກຳນາຍເວນ ຫຼືວ່າຜູ້ທີ່ລ່ວງລັບໄປ ຫຼືວ່າອີ່ຫຍັງສິ່ງຕ່າງໆ ແລະ ບຸນທີ່ເຮົາອຸທິດໄປ ຈົ່ງສະທ້ອນຍ້ອນກັບມາໃຫ້ພວກເຮົາມີຄວາມສຸກ ມີຄວາມຈະເລີນ ມີດວງຕາເຫັນທຳທຸກຕົນທຸກຄົນ ຂໍຂ້າເຖີດ. ສາທຸ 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 ອະນຸໂມທາມິ.